ການແກ້ໄຂຫຼາຍຄະດີ ແລະ ສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມມື້ນີ້ ຈະພາທ່ານຜູ້ຊົມໄປເບິ່ງຜົນງານຂອງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ໄດ້ຈັບຕົວຜູ້ຖືກຫາຄ້າຂາຍຢາເສບຕິດ ພ້ອມທັງກວດຄົ້ນພົບຢາບ້າຈຳນວນ 1,999 ເມັດ. ວັນທີ 11 ສິງຫາ 2014 ນີ້, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຫົວພັນ ຮ່ວມກັບ ປກສ ເມືອງຊຳເໜືອ ຈັບຕົວຜູ້ຖືກຫາຄ້າຂາຍຢາເສບຕິດ ຊື່ ທ້າວ ຕົງ ຄືທໍ ອາຍຸ 34 ປີ ປະຊາຊົນບ້ານນາເກືອ ເມືອງຊຳເຕ້ ແຂວງຫົວພັນ ພ້ອມຂອງກາງຢາບ້າຈຳນວນ 1,999 ເມັດ. ຕອນເຊົ້າຂອງວັນດຽວກັນ, ທ້າວ ຕົງ ຄືທໍ ໄດ້ເດີນທາງຈາກບ້ານນາເກືອ ເມືອງຊຳເຕ້ ແຂວງຫົວພັນ ມຸ່ງໜ້າຂຶ້ນມາເມືອງຊຳເໜືອ. ຈຸດປະສົງແມ່ນຈະໄປຢາມພີ່ນ້ອງ. ພໍມາຮອດຈຸດສີ່ແຍກໄຟແດງຕົວເມືອງຊຳເໜືອ ແຂວງຫົວພັນ ຈຶ່ງຖືກເຈົ້າໜ້າທີ່ປະຈຳປ້ອມຍາມ ກວດກາຄວາມເປັນລະບຽບຮຽບຮ້ອຍຕາມທ້ອງຖະໜົນ, ຈຶ່ງພົບເຫັນຂອງກາງຢາບ້າຈຳນວນ 10 ຖົງ ເທົ່າກັບ 1,999 ເມັດ ທີ່ຊຸກເຊື່ອງໄວ້ໃນໝໍ້ຕອງອາກາດຂອງລົດຈັກສະແມັດສີດຳ ໝາຍເລກທະບຽນຫົວພັນ ຈຂ 1141. ດັ່ງນັ້ນ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງ ຈຶ່ງໄດ້ຈັບຕົວຜູ້ກ່ຽວພ້ອມດ້ວຍຂອງກາງຢາບ້າຈຳນວນດັ່ງກ່າວ ມາສືບສວນສອບສວນຕາມຂັ້ນຕອນຂອງກົດໝາຍ, ສືບຫາທີ່ໄປທີ່ມາຂອງຢາບ້າ ພ້ອມຜູ້ຮ່ວມຂະບວນການຕື່ມອີກ.